ອົດສາລອງຊີມສົ້ມໝາກນາວຫວານສີເວີ ພີ່ນ້ອງເອີຍ. ຕົ້ນຕ່າງຕົ້ນມັນຫາກສົ້ມຕ່າງກັນ ຊື່ວ່າໂລກີກວ້າງ ເມືອງຄົນມັນບໍ່ຖຽງ ຮາກແຕ່ງຍ່າງສວຍມ້ອຍ ຄືຄ້ອຍຕາມຝັ່ງຂອງ. ຕໍ່ໄປຂ້າພະເຈົ້າຈະຂໍອ່ານບົດກອນທີ່ມີຊື່ວ່າ ຄວາມສຸກຂອງແມ່. ຄວາມດີໃຈຫາສິ່ງໃດທຽບເທົ່າ ເທົ່າເຫັນລູກມາຫາ ເປັນເວລາຫຼາຍປີທີ່ລູກໜີຫາຍຈ້ອຍ ໄປຮ່ຳຮຽນກຸງກວ້າງ ເມືອງຫຼວງກວ້າງໃຫຍ່ ແສງສີໄຟຮຸ່ງເຫຼື້ອມ ຈົນລືມບ້ານຖິ່ນເຮົາ. ລູກມາຢາມເທື່ອນີ້ ແມ່ສຸດທີ່ດີໃຈ ໄດ້ຍິນພຽງຄຳຈາວ່າຈະມາຢາມບ້ານ ຫາອາຫານທັງເຂົ້າ ຕຽມພາຫວານອອນ ຄອຍຖ້າຕ້ອນລູກນ້ອຍ ແພງຫຼ້າແມ່ຂວັນເຈົ້າແລ້ວ. ຄືນນີ້ແມ່ແນບນອນບໍ່ແນ່ນິ່ງ ຕາຊື່ນສົດໃສ ໄດ້ເຫັນຊາຍບຸດເຮົາ ນັ່ງຮຽງຄີງແກ້ວ ເວົ້າກ່າວລົມຄວາມເຂົ້າ ຫຼາຍແນວຄາວກ່ອນ ເວລາຄ່ອນຂອດແຈ້ງ ແມ່ຍັງນິ່ງນັ່ງຜິງໄຟແລ້ວ. ຄວາມດີໃຈແມ່ສຸດແສນຊື່ນຊ້ອຍ ຄອຍຄູ່ຄຽງຊາຍ ຜ່ອງຜິງໄຟຫາຍໜາວ ໝອກເມື່ອຍຮຳຍ້ອຍ ຕາແມ່ຍັງໃສແຈ້ງ ສຸດທີ່ວ່າຊ້ອຍຊື່ນ ມີລູກຢືນຄູ່ຂ້າງ ຮຽນຮູ້ສຳເລັດຜົນນີ້ແລ້ວ. ແມ່ດີໃຈທີ່ໄດ້ເຫັນລູກເຕົ້າ ຕັ້ງຕໍ່ການຮຽນ ດ້ວຍຄວາມພຽນອົດທົນ ໝາກຜົນເກັບກູ້ ຮູ້ພາສາສາມເພີ່ມ ຕ່າງຊາດມາແຄ້ວຄອງ ທ້ອງຖິ່ນເຮົາຫຼັງເຈົ້າ ຫາໄດ້ທໍ່ຄືລູກແລ້ວ. ແມ່ດີໃຈຈົນປຽກຊຶມ ໜີດຍ້ອຍສຸດຂົ້ວຫົວໃຈ ລູກນ້ອຍໝາຍແທນຄຸນ ຂ້າໂນລ້ອມລ້ຽງ ປາກກ່າວສຽງຂານຕ້ານ ໄຂຄຳຄວາມມ່ວນ ຮູ້ທົດແທນຄ່າຈູ້ ນຸມນ້ຳດື່ມກິນແມ່ແລ້ວ. ແມ່ດີໃຈຫາສິ່ງໃດທຽບເທົ່າ ທັນທໍ່ມີບຸດ ລູກສືບແນວນາມນູ ຕໍ່ວົງສະກຸນນີ້ ເປັນລູກດີສີແກ້ວ ຫົວແຫວນລ້ຳຄ່າ ຕາຍຕາຫຼັບມິດມ້ອຍ ໄຫຼແທ້ແມ່ບໍ່ແໜງລູກເອີຍ.